ກາບສະບາຍດີເນາະ ພີ່ນ້ອງໝູ່ເພື່ອນທຸກທ່ານ ຝາກຕິດຕາມ ເພາະວ່າໜຸ່ມຄົນຈົນໄດ້ທ່ຽວປ່າມື້ນີ້ເນາະ ກະແບບວ່າມາເລາະ ອັນ ໃສ່ກັບດັກໜູວ່າຊັ້ນ ວ່າຈັກມັນຖືກຫຼືບໍ່ ມື້ອື່ນເຮົາຈະໄປລຸ້ນນຳກັນ. ແຕ່ວ່າມື້ນີ້ຈະພາພີ່ນ້ອງມາຊົມມາເບິ່ງກ່ຽວກັບບ່ອນສະຖານທີ່ລີງເນາະ ລີງຢູ່ແບບວ່າລາວເລາະຫຼິ້ນແຖວເຂດນີ້ແຫຼະ ແຖວປ່ານີ້ແຫຼະ ເພາະວ່າຢູ່ລຸ່ມມັນມີປ່າກ້ວຍເນາະ ປ່າກ້ວຍໝົດແຖວນັ້ນ ເພາະວ່າມັນກໍຈະລົງມາທາງພີ້ ແລະ ສະຖານທີ່ຂອງມັນ ເວລາມັນມານະ ມັນກໍຕ້ອງຫຼິ້ນກ່ອນເນາະ ວ່າມັນເຮັດແບບວິທີແບບໃດ ເຮົາໄປເບິ່ງໄປຊົມນຳກັນເນາະ ວ່າລີງຈະເປັນສັດຊະນິດໜຶ່ງ ເໝືອນກັບ ຄ້າຍໆກັບມະນຸດເຮົາເນາະ ວ່າມັນຫາກິນແບບໃດ ເຮົາໄປເບິ່ງໄປຊົມເນາະ. ໂອ້ ອັນນີ້ເນາະ ນີ້ແມ່ນສະຖານທີ່ຂອງມັນ ມັນຫຼິ້ນເນາະ ນີ້ມັນໄດ້ກວດໃຫ້ມັນແປນໆ ນີ້ມັນຂຶ້ນມັນລົງແຖວນີ້ແຫຼະເນາະ ນີ້ເປັນບ່ອນຂອງມັນ ເປັນລາກາເນາະ ອັນນີ້ ນີ້ໄມ້ທີ່ ເຫັນບໍ່ພີ່ນ້ອງ ຖ້າບ່ອນໃດມັນຫຼິ້ນ ຖ້າບ່ອນໃດມັນຢູ່ ຖືວ່າໃບໄມ້ກໍຈະບໍ່ມີເນາະ ເບິ່ງຈາກຢູ່ເທິງພຸ້ນ ມັນຈະຕົກລົງມາພີ້ເນາະ ມັນຈະໂຕນລົງ ແລະ ມັນຈະທ່ຽວແບບນີ້ ນີ້ເສັ້ນທາງຂອງມັນເນາະ ອັນນີ້ ນີ້ ນີ້ ນີ້ເນາະ ເຫັນແຖວນີ້ມັນແປນໝົດພີ່ນ້ອງເນາະ ອັນນີ້ ນີ້ລາວຊິຂຶ້ນມາພີ້ເນາະ ນີ້ ຂຶ້ນມາແລ້ວກໍຍ່າງເລາະຫຼິ້ນແຖວນີ້ແຫຼະ ທຳມະຊາດຂອງມັນເນາະ ກ່ອນມັນຊິເຂົ້າກິນໝາກກ້ວຍ ມັນຕ້ອງແບບວ່າມາຫຼິ້ນມາແອ່ນແຖວນີ້ກ່ອນ ແລະ ພວກຫົວໜ້າຂອງມັນເນາະ ຈະຢູ່ແຖວນີ້ ຈະຢູ່ໃນຂົງເຂດນີ້ ອ້ອມຮອບນີ້ ແລ້ວລູກມັນເໝືອນກັບອັນນ່າ ແບບວ່າລູກນ້ອຍຂອງມັນຫັ້ນນະ ຜູ້ທີ່ຫາກິນໄດ້ເນາະ ກະມັນໄປກິນໝາກກ້ວຍຢູ່ໃນຫັ້ນ ກິນມາແລ້ວເນາະ ມັນກະຕ້ອງຖືຂຶ້ນມາ ຂຶ້ນມາກໍຕ້ອງໃຫ້ຫົວໜ້າຂອງມັນເນາະ ຫົວໜ້າຂອງມັນກໍຢູ່ແຖວນີ້ແຫຼະ ແຖວເຂດນີ້ແຫຼະ ອັນນີ້ແຮງແປນກວ່າພີ່ນ້ອງ ນີ້ ເສັ້ນທາງມັນຫຼິ້ນເນາະ ອັນນີ້ ປາດໂທ້ ນີ້ ນີ້ເດ້ ນີ້ ນີ້ພີ່ນ້ອງ ນີ້ເນາະ ນີ້ ນີ້ ເຫັນບໍ່ ນີ້ ມັນແບບວ່າແປກເດ້ພີ່ນ້ອງ ນີ້ ເວລາມັນໄປຫຼິ້ນ ມັນຫຼິ້ນມັນແອ່ນແຖວນີ້ເນາະ ເພາະວ່າມັນກະກວດໃຫ້ແປນໝົດ ນີ້ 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 ຂົງເຂດນີ້ເນາະ ນີ້ ເຫັນບໍ່ ນີ້ ໂອ້ຍ ເວລາຂ້ອຍເຄີຍໄດ້ເບິ່ງເທື່ອສອງສາມເທື່ອແລ້ວເນາະ ເຫັນແບບວ່າລາວ ຝູງລີງນີ້ເຂົາຫຼິ້ນເນາະ ຫຼິ້ນ ຂ້ອຍກໍຈອບເບິ່ງວ່າມັນເປັນແບບໃດແບບໃດ ປົກກະຕິພີ່ນ້ອງ ມັນກະຍ່າງເລາະຫຼິ້ນແຖວນີ້ແຫຼະ ແຖວດິນນີ້ແຫຼະ ນີ້ ມັນຍ່າງໄປຍ່າງມາ ທັງຜູ້ກວດກໍກວດໄດ້ ທັງແມ່ທັງລູກ ນີ້ ນີ້ ເພື່ອມັນ ບ່ອນມັນຫຼິ້ນເດ້ ນີ້ ເຫັນບໍ່ ໃບໄມ້ນີ້ ມັນຫັກໝົດ ອັນນີ້ ນີ້ ນີ້ ນີ້ເນາະ ນີ້ ປາດໂທ້ ນີ້ ມັນຈະຫຼິ້ນແຖວນີ້ແຫຼະ ນີ້ ຫຼັງຈາກຫຼິ້ນແລ້ວເນາະ ຝູງໜຶ່ງກໍລົງໄປ ລົງໄປຫາກິນ ແລະ ຝູງໜຶ່ງ ຜູ້ໃຫຍ່ເພິ່ນກໍຢູ່ແຖວນີ້ແຫຼະ ຫົວໜ້າຂອງມັນເນາະ ສ່ວນຫຼາຍມັນກໍລັກກວ່າເນາະ ມັນກໍໃຊ້ເດັກນ້ອຍຫັ້ນແຫຼະໄປເນາະ ອັນນີ້ພີ່ນ້ອງເຫັນບໍ່ ເສັ້ນທາງມັນໄປນີ້ ມັນແຖວນີ້ແຫຼະ ນີ້ ນີ້ພີ່ນ້ອງ ແຮງແປນອີກ ນີ້ ນີ້ເຫັນບໍ່ ນີ້ ເວລາພີ່ນ້ອງ ເວລາເຮົາໄປເຫັນຢູ່ໃນດົງໃນປ່າ ພີ່ນ້ອງຢ່າແປກວ່າແມ່ນຜູ້ໃດ ຕ້ອງແມ່ນຝູງລີງແຫຼະ ມັນເປັນແບບນີ້ ນີ້ຝູງລີງເນາະ ມັນຍ່າງເລາະຫຼິ້ນ ມັນຍ່າງແຖວນີ້ ນີ້ ກ່ອນມັນຊິໄປກິນອັນໃດອັນໜຶ່ງເນາະ ກ່ອນມັນຊິໄປກິນໝາກໄມ້ ຫຼືວ່າມັນຊິໄປກິນຫຍັງ ບ່ອນມັນຫາກິນນະ ມັນຕ້ອງເຮັດແບບນີ້ກ່ອນເດ້ ນີ້ ນີ້ເຫັນບໍ່ ນີ້ ນີ້ເຫັນບໍ່ພີ່ນ້ອງ ນີ້ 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 ມັນກະເລາະແຖວນີ້ແຫຼະ ນີ້ ນີ້ ເຫັນບໍ່? ເສັ້ນທາງຂອງມັນເລີຍນີ້ເນາະ ມັນກໍໄປທາງນີ້ ນີ້ເນາະ ນີ້ມັນໄປນີ້ ນີ້ ເຫັນບໍ່ພີ່ນ້ອງ? ນີ້ ມັນກໍໄປຫາກົກໄມ້ນັ້ນ ກົກໄມ້ນັ້ນ ເຫັນບໍ່? ນີ້ ນີ້ ເຮົາມາເຫັນພີ່ນ້ອງເອີຍ ຖ້າໄປພໍ້ມັນເວລາມັນຫຼິ້ນນີ້ ຖືວ່າເຮົາກໍຊິເປັນຕາມ່ວນໄດ້ ເບິ່ງມັນຫຼິ້ນ ແບບວ່າມັນຫຼິ້ນ ມັນໂຕນລົງຈາກກົກໄມ້ ນີ້ ນີ້ ເຫັນບໍ່? ນີ້ ປາດໂທ້ ເປັນຕາສະອອນເດ້ເນາະ ນີ້ ໂອ້ຍ ພີ່ນ້ອງ ນີ້ ນີ້ ມັນຈະຂຶ້ນ ມັນຈະໄຕ່ອັນນະ ໄມ້ນີ້ ມັນຂຶ້ນໄປ ແລ້ວກໍມັນຂຶ້ນໃສ່ໄມ້ພາງພຸ້ນ ປາດໂທ້ ເມື່ອເຮົາມາເບິ່ງເນາະ ມັນກະແບບວ່າມີຄວາມສຸກເດ້ເນາະ ເວລາມັນຫຼິ້ນນີ້ ເໝືອນກັບມະນຸດຂອງເຮົາເນາະ ເວລາເຮົາໄປທ່ຽວບ່ອນໃດບ່ອນໜຶ່ງເນາະ ເຮົາກໍມີຄວາມສຸກ ອັນນີ້ກໍເຊັ່ນດຽວກັນເນາະ ເປັນສັດທີ່ຄ້າຍໆກັບມະນຸດເນາະ ອັນນີ້ຄ້າຍໆກັບຄົນເຮົານີ້ແຫຼະ ມັນຈະອ້ອມຮອບກົກໄມ້ນີ້ພີ່ນ້ອງ ນີ້ ນີ້ ເຫັນບໍ່? ນີ້ ມັນຈະອ້ອມໄປອ້ອມມານີ້ແຫຼະ ນີ້ ມັນຫຼິ້ນໄປ ໂອ້ຍ ເອົາ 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 ເຮົາມາເບິ່ງຕໍ່ ອັນນີ້ແມ່ນເສັ້ນຂອງມັນເນາະ ເສັ້ນທາງຂອງມັນໄປເນາະ ມັນຈະມາແຕ່ພຸ້ນ ພຸ້ນເນາະ ມັນມາແຕ່ພຸ້ນ ນີ້ ນີ້ ມັນໄປສອດກົກໄມ້ຕົວນີ້ອີກ ຖ້າບ່ອນໃດມາຫຼິ້ນຖືວ່າເລະຕອນນັ້ນ ອັນນີ້ເຫັນບໍ່? ນີ້ໄມ້ຕົວນີ້ເນາະ ສ່ວນຫຼາຍກໍເປັນແປນໝົດນີ້ ນີ້ເນາະ ນີ້ເຫັນບໍ່? ໂອ້ຍ ເອົາ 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 ກໍເປັນນະ ລີງມັນຫຼາຍແທ້ພີ່ນ້ອງ ຂ້ອຍເຄີຍພໍ້ແລ້ວເທື່ອໜຶ່ງເນາະ ລີງນີ້ເປັນ 100 ກວ່າໂຕເນາະ ບັກໃຫຍ່ແດ່ ນ້ອຍແດ່ເນາະ ນີ້ ນີ້ເຫັນບໍ່ພີ່ນ້ອງ? ນີ້ ນີ້ ບ່ອນມັນຫຼິ້ນ ອັນນີ້ຂະໜາດມັນນັ່ງນີ້ ນີ້ເນາະ ນີ້ ເຫັນບໍ່? ພຸ້ນ ມັນຈະໄຕ່ຂອນພຸ້ນອີກນະ ມັນຈະໄຕ່ຂອນພຸ້ນເນາະ ນີ້ ເຫັນບໍ່? ມັນກໍໄປຫາທາງພຸ້ນອີກ ມັນກໍເລາະໄປຫັ້ນແຫຼະ ໂອ້ ເລາະປ່າກ້ວຍຢູ່ພຸ້ນໃດ໋ ປ່າກ້ວຍອີກໄດ໋ຢູ່ຫັ້ນ ປ່າກ້ວຍ ເຫັນບໍ່? ໃບກ້ວຍນະ ມັນກໍໄຕ່ທາງນີ້ແຫຼະເນາະ ອ້າວ ມື້ນີ້ຈະນຳພາເພື່ອນຝູງພີ່ນ້ອງມາເບິ່ງທຳມະຊາດບ້ານເຮົາເນາະ ອັນນີ້ ນີ້ ພາເດັກນ້ອຍເຂົາເຈົ້າມາໃສ່ກັບດັກ ດັກໜູເນາະ. ກໍເປັນຕາມ່ວນຢ່າງໜຶ່ງເນາະ ທີ່ເຮົາເລາະຫຼິ້ນຕາມພູຜາປ່າດົງເນາະ ທ່ານ. ເອົາ ສຳລັບຄລິບນີ້ກະເອົາໄວ້ສ່ຳນີ້ກ່ອນເນາະ ຝາກໃຫ້ພີ່ນ້ອງຕິດຕາມຂ້າພະເຈົ້າດ້ວຍເນາະ ຢູ່ໃນຊ່ອງນະ ໜຸ່ມຄົນຈົນພາມ່ວນ. ຊິບໍ່ມ່ວນຫຍັງດອກພີ່ນ້ອງ ມ່ວນໄປນຳພາພີ່ນ້ອງເລາະປ່າເລາະດົງນີ້ແຫຼະ ເພາະວ່າຊີວິດຂອງຄົນເຮົາມັນມ່ວນທຳມະຊາດຢ່າງໜຶ່ງເນາະ ກໍຄືເຮົາເລາະປ່າເລາະດົງ ກໍເປັນທຳມະຊາດທີ່ມ່ວນທີ່ສຸດໆເນາະ. ເອົາ ຂອບອົກຂອບໃຈເດີ ຝາກຕິດຕາມໃຫ້ແດ່ ຂອບໃຈ ຂອບໃຈ ອ້າວ.